ໃນຕອນເຊົ້າຂອງວັນທີ 16 ກໍລະກົດ 2026 ທີ່ສຳນັກງານໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ, ສາມອົງການຈັດຕັ້ງມະຫາຊົນໄດ້ຮ່ວມກັນຈັດງານສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ໃຫ້ກຽດເປັນປະທານໂດຍທ່ານ ສຸພົນ ຈັນທະວິໄສ ຄະນະບໍລິຫານງານພັກ ກະຊວງເຕັກໂນໂລຊີ ແລະ ການສື່ສານ, ເລຂາຄະນະພັກຮາກຖານ, ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ, ພ້ອມດ້ວຍຄະນະພັກ, ຄະນະຜູ້ອຳນວຍການໃຫຍ່, ຄະນະຜູ້ບໍລິຫານ, ພະນັກງານຈາກສາມອົງການຈັດຕັ້ງມະຫາຊົນ ແລະ ຜູ້ຕາງໜ້າຈາກສາຂາແຂວງທົ່ວປະເທດທີ່ເຂົ້າຮ່ວມຜ່ານລະບົບອອນລາຍ. ທ່ານນາງ ວິໄລວັນ ຍົດໄຊວິບູນ ຮອງປະທານສະຫະພັນແມ່ຍິງ ກະຊວງເຕັກໂນໂລຊີ ແລະ ການສື່ສານ, ປະທານສະຫະພັນແມ່ຍິງຮາກຖານບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ກ່າວລາຍງານຈຸດປະສົງ ແລະ ຄວາມໝາຍຂອງການຈັດງານໃນຄັ້ງນີ້ວ່າ ການຈັດງານຄັ້ງນີ້ເພື່ອເປັນການຫວນຄືນມູນເຊື້ອອັນດີງາມ, ເຊີດຊູບົດບາດ ແລະ ຜົນງານຂອງແມ່ຍິງລາວ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງສົ່ງເສີມສັກກະຍະພາບ, ຄວາມກ້າສະແດງອອກ, ຄວາມຄິດສ້າງສັນ ແລະ ທັກສະດ້ານດິຈິຕອນຂອງພະນັກງານຍິງ ໃຫ້ສາມາດກ້າວທັນການປ່ຽນແປງໃນຍຸກເຕັກໂນໂລຊີ. ເຊິ່ງພາຍໃນງານປະກອບມີສອງກິດຈະກຳຫຼັກ ຄືການປະກວດຄົ້ນຫາພິທີກອນ ຫຼື MC ແລະ ການແຂ່ງຂັນ LTC Smart Women Smart AI Smart Women Smart Future. ສຳລັບການປະກວດພິທີກອນແມ່ນແນໃສ່ຄົ້ນຫາພະນັກງານທີ່ມີພອນສະຫວັນດ້ານການສື່ສານ, ມີທັກສະໃນການນຳສະເໜີ, ມີຄວາມກ້າສະແດງອອກ, ມີໄຫວພິບ ແລະ ບຸກຄະລິກກະພາບທີ່ໂດດເດັ່ນ ເພື່ອພັດທະນາໃຫ້ເປັນພິທີກອນທີ່ມີຄຸນນະພາບຂອງອົງກອນໃນອະນາຄົດ. ສ່ວນການແຂ່ງຂັນດ້ານ AI ໄດ້ຮັບຄວາມສົນໃຈຢ່າງກວ້າງຂວາງ. ບັນດາທີມເຂົ້າຮ່ວມໄດ້ນຳສະເໜີແນວຄິດ ແລະ ໂຄງການນຳໃຊ້ເຕັກໂນໂລຊີປັນຍາປະດິດ ຫຼືວ່າ AI ເຂົ້າໃນວຽກງານຕົວຈິງ ເຊັ່ນ ການປັບປຸງຂັ້ນຕອນການເຮັດວຽກໃຫ້ວ່ອງໄວຂຶ້ນ, ການວິເຄາະຂໍ້ມູນ, ການພັດທະນາປະສົບການໃໝ່ໃຫ້ແກ່ລູກຄ້າ ແລະ ການນຳໃຊ້ AI ມາຊ່ວຍເພີ່ມປະສິດທິພາບໃນການປະຕິບັດວຽກ. ການແຂ່ງຂັນດັ່ງກ່າວສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນ, ຄວາມສາມາດ ແລະ ຄວາມຄິດສ້າງສັນຂອງພະນັກງານຍິງລາວໂທລະຄົມ ໃນການຮຽນຮູ້ ແລະ ນຳໃຊ້ເຕັກໂນໂລຊີໃໝ່ໆ ເພື່ອຊ່ວຍຂັບເຄື່ອນການຫັນເປັນດິຈິຕອນ ແລະ ຍົກລະດັບປະສິດທິພາບຂອງອົງກອນ. ເຊິ່ງບັນຍາກາດພາຍໃນງານເຕັມໄປດ້ວຍຄວາມຄຶກຄື້ນມ່ວນຊື່ນ, ຄວາມສາມັກຄີ ແລະ ສຽງເຊຍຈາກບັນດາຄະນະນຳ ແລະ ເພື່ອນຮ່ວມງານ ພາຍຫຼັງການແຂ່ງຂັນທີ່ເຂັ້ມຂຸ້ນ. ຜ່ານການແຂ່ງຂັນ, ຜົນການປະກວດພິທີກອນ ຫຼືວ່າ MC ລາງວັນຊະນະເລີດອັນດັບທີ 1 ແມ່ຍິງໜ່ວຍ 9, ອັນດັບທີ 2 ແມ່ຍິງໜ່ວຍ 6, ອັນດັບທີ 3 ແມ່ຍິງໜ່ວຍ 4 ແລະ ລາງວັນຊົມເຊີຍແມ່ຍິງໜ່ວຍ 1, ໜ່ວຍ 2, ໜ່ວຍ 3, ໜ່ວຍ 5 ແລະ ໜ່ວຍ 7, ລາງວັນ Popular Vote ແມ່ຍິງໜ່ວຍ 9. ສຳລັບຜົນການແຂ່ງຂັນດ້ານ AI ລາງວັນຊະນະເລີດທີ 1 ແມ່ຍິງໜ່ວຍ 6, ອັນດັບທີ 2 ແມ່ຍິງໜ່ວຍ 8, ອັນດັບ 3 ແມ່ຍິງໜ່ວຍ 1, ລາງວັນຊົມເຊີຍແມ່ຍິງໜ່ວຍ 2, ໜ່ວຍ 3, ໜ່ວຍ 4, ໜ່ວຍ 5, ໜ່ວຍ 7 ແລະ ໜ່ວຍ 9. ແລະ ໃນພິທີກໍໄດ້ປິດລົງດ້ວຍບັນຍາກາດອັນອົບອຸ່ນ ແລະ ການຖ່າຍຮູບຮ່ວມກັນເປັນທີ່ລະນຶກ. ກິດຈະກຳໃນຄັ້ງນີ້ ຖືເປັນອີກໜຶ່ງບາດກ້າວສຳຄັນໃນການສ້າງວັດທະນະທຳອົງກອນທີ່ສົ່ງເສີມການຮຽນຮູ້, ການຄິດສ້າງສັນ, ການນຳໃຊ້ເຕັກໂນໂລຊີ ແລະ ການພັດທະນາບຸກຄະລາກອນຢ່າງບໍ່ຢຸດຢັ້ງ. ດັ່ງຄຳຂວັນທີ່ວ່າ ລາວໂທລະຄົມ, ໂທລະຄົມຂອງຄົນລາວເພື່ອສັງຄົມລາວ. We are family.